ວັດພະທາດໂພນງາມ ເມືອງຊົນນະບູລີ ແຕ່ຄາວເພິ່ນສ້າງທາດທຸປະນົມ ວັດຖຸສິ່ງຂອງເງິນຄຳ ເຄື່ອງຄ້ຳຂອງຄູນ ເຈັດລຳຄຽນ ແຕ່ຄາວຄົນເຈັດສອກ ເພື່ອຊິແຜ່ຜາຍຍາຍກວ້າງໄປໃສ່ທາດທຸປະນົມ ແລະ ຫຼັງຈາກນັ້ນ ເວົ້າເລື່ອງທາງຄົມມະນາຄົມ ມັນກໍໄປມາທຸກກະທຳລຳບາກ ເລີຍບໍ່ທັນກັບຄວາມຮຽກຮ້ອງຕ້ອງການຂອງເພິ່ນ ແລະ ບັດນີ້ທາດທຸປະນົມແລ້ວແລ້ວ ເພິ່ນກໍເລີຍແຈ້ງຂານວ່າ ເລື່ອງວັດຖຸເຂົ້າຂອງເງິນຄຳເຈັດລຳຄຽນຫັ້ນ ໃຜໄປໄວ້ ໄປຮອດຈຸດໃດຈຸດໃດແລ້ວໃຫ້ມ້ຽນໄວ້ທີ່ນັ້ນ ແລ້ວໃຫ້ຂຸດເອົາດິນຂຶ້ນມາຄູນໄວ້ ແລ້ວກໍ່ເປັນເຈດີພະທາດຊາຍອູບມຸງຂຶ້ນໄວ້ໃນສະຖານທີ່ນັ້ນ ແລ້ວຈັ່ງໄດ້ຕໍ່ມາເທົ່າກະທັ່ງເຖິງປັດຈຸບັນ ຄັນວ່າເດືອນຄົບຮອບແລ້ວ ເດືອນ 3 ເພັງຂອງອັນນັ້ນແມ່ນທາດທຸພະນົມ ເດືອນ 4 ເພັງມາຮອດເດືອນ 4 ຂອງລາວ ກໍແມ່ນທຳພິທີສະເຫຼີມສະຫຼອງວັດພະທາດໂພນງາມ ຕາມປະຫວັດ ແລະ ຄູບາອາຈານເພິ່ນໄດ້ບົ່ງໄວ້ ແລະ ກໍບອກໄວ້ ພວກຂ້ານ້ອຍກໍໄດ້ພ້ອມພັບກັບກັນດຳເນີນປະພຶດປະຕິບັດ ຄັນວ່າເດືອນ 4 ເພັງມາແລ້ວ ກໍໄດ້ທຳພິທີສະເຫຼີມສະຫຼອງ ຕາມຄູບາອາຈານເພິ່ນໄດ້ສົມມຸດບັນຍັດໄວ້ ຕາມນັກປາດອາຈານເພິ່ນໄດ້ບອກໄວ້ວ່າ ເຂົາມາລັກກົນເທື່ອໜຶ່ງແລ້ວ ແຕ່ວ່າຄົນຫັ້ນກໍບໍ່ໄດ້ຕາມຄວາມມຸ່ງມາດປາດຖະໜາ ບໍ່ໄດ້ຕາມຄວາມຕ້ອງການຂອງຜູ້ຄົນ ແລ້ວມັນສຳແດງພິທີຫານຂຶ້ນມາ ແຕ່ວ່າຄົນຄັນເວົ້າທຽບໃສ່ດຽວນີ້ກໍຊິຫວ່າງບ່າຍ 2 ໂມງກາງຄືນ ຫາກແຕ່ວ່າເຂົາເວົ້າແລ້ວກໍ ມັນສຳແດງພິທີຫານຂຶ້ນມາ ມັນເປັນຄືວ່າກາງເວັນຄືເຮົານີ້ ຄືດຽວນີ້ແຫຼະ ເຂົາກໍວ່າກາງເວັນຊ່ຳນີ້ ຄົນມາຕັກນ້ຳຕຳເຂົ້າ ອຶກກະທຶກລຶກນອງຢູ່ແລ້ວ ພວກອັນມາກົນດັ່ງກ່າວເລີຍຢ້ານ ກໍເລີຍລອຍໂຄກໄປເລີຍ. ວຽກງານການກໍ່ສ້າງຂົວແຫ່ງທີ 5 ຂົວແຫ່ງນີ້ແມ່ນຂົວຫ້ວຍໄກ່ຮ້ອງເດີທ່ານເດີ ຂົວຫ້ວຍໄກ່ຮ້ອງ ມູນຄ່າເລີ່ມຕົ້ນສ້າງກໍແມ່ນຜູ້ຂ້າເອງ ຂ້ານ້ອຍເອງ ລວມມູນຄ່າລາຍກໍ່ສ້າງຂົວແຫ່ງນີ້ມີຈຳນວນ 5 ລ້ານກີບ ລະດົມປຸກລະດົມແຮງງານປະຊາຊົນເຮັດ ເຮັດກໍຫວ່າງເດືອນໜຶ່ງພໍດີແລ້ວ. ຈັກຂົວປະມານນີ້? ຫ້າຂົວ ລວມທັງເບິດຫ້າຂົວ ມູນຄ່າທັງໝົດ ແຫ່ງນີ້ຫັ້ນ ຄັນເວົ້າແລ້ວ 85 ລ້ານ ແຫ່ງພົບໄປໂພຊະຄູນ 78 ລ້ານ ໂຕໃຫຍ່ເຮົາຜ່ານມາຫັ້ນ ເຂົາໝົດ 694 ລ້ານໂຕນັ້ນ ແລ້ວບາດນີ້ໂຕບ່ອນທິດທາງແດງຫັ້ນ ທັງໄລ່ທັງທາງ ພໍດີໝົດ 110 ລ້ານ ແລ້ວໂຕບ່ອນພາຫ້ວຍເຮົາຜ່ານມາຫັ້ນ ໂຕນັ້ນເປັນຂົວໄມ້ 19 ແມັດ 90 ໂຕນັ້ນພໍດີ 35 ລ້ານ. ເປັນສາລາລົງທຳຫຼັງໃໝ່ ອັນເວົ້າແລ້ວກະສ້າງເພື່ອຮັບຕ້ອນບັນດາຍາດຕິພີ່ນ້ອງລູກຫຼານ ໄວ້ເປັນທີ່ພັກພາອາໄສ ເປັນທີ່ສັນຈອນໄປມາໃນທິດທັງສີ່ ມີການທາງນ້ຳທຳບຸນກໍດີ ມີການປະຕິບັດທຳກໍດີ ເພາະວ່າສາລາລົງທຳມັນຫຼັງໃຫຍ່ຢູ່ເທິງພຸ້ນ ກໍຖືວ່າຝົນຕົກຟ້າລົງແລ້ວມັນເຫຼືອ ແລະ ສະຖານທີ່ກໍມັນກໍບໍ່ມີບ່ອນພັກພາອາໄສ ທີ່ໄດ້ສ້າງຂຶ້ນມາ ທັງລຸ່ມກໍເປັນເສົາດິນ ທັງເທິງກໍເປັນເສົາໄມ້ ຄັນຊິເວົ້າຢ່າງໜຶ່ງກໍເປັນສອງຊັ້ນກໍວ່າແມ່ນ ແລ້ວວັດຖຸອຸປະກອນຕ່າງໆ ກໍແມ່ນສັດທາເຈດຕະນາຂອງບັນດາຄູບາອາຈານ ແລະ ທັງເຈົ້າທັງນາຍ ທັງບັນດາຍາດຕິພີ່ນ້ອງລູກຫຼານ ພ້ອມພັບກັບກັນສ້າງຂຶ້ນ ໃຫ້ເປັນບຸນເປັນກຸສົນ ຄ້ຳຊູຍຸໜູນບັນດາເຈົ້າພາບເຈົ້າສັດທາລູກຫຼານ ໃຫ້ມີຄວາມສຸກຄວາມຈະເລີນກ້າວໜ້າຖາວອນ.